ໂອ້ ໄປຕອນກັບເຂົາ ເຂົາວ່າຈັນບໍ່? ບໍ່ ເຮົາໄປ ຂໍໄປລົດເອື້ອຍວັດ ໄດ້ເມຍວັດ ແມ່ບິມ. ເຮົາຂໍໄປນຳລາວ ລາວໄປໃສ່ແຂ້ວເດ້ ໃສ່ແຂ້ວນັ້ນ. ແຂ້ວລາວເປັນຫຍັງ? ລາວຢາກໃສ່ແຂ້ວ ລາວເຮັດນັ້ນເດ້ ລາວເຮັດແຂ້ວ. ແຂ້ວລາວເປັນຫຍັງ? ລາວບໍ່ໄດ້ເປັນຫຍັງ ລາວປ່ຽນເດ້ ປ່ຽນໃໝ່ເດ້. ໂອ້ ປ່ຽນແຂ້ວໃໝ່. ໂອ້ ໂອ້ ໂອ້. ກໍເຮົາແບບ ເຮົາຢາກຄິດຮອດຜົວ ກໍເຮົາຂໍເອື້ອຍ ເຮົາຂໍໄປນຳລັດເຈົ້າ ຢາກໄປຢ້ຽມຢາມຜົວ. ຄິດຮອດຢູ່ເນາະເຈົ້າກໍເນາະ. ໂດຍ ຍັງຄິດຮອດ. ຍັງຄິດຮອດເຖິງຢູ່ ເຖິງເພິ່ນຊິຕົບຕີໆ ກໍຢ່າມັນເນາະ ທີ່ຜ່ານມາແຫຼະ ເພິ່ນກັບມາວ່າຄືຊິປ່ຽນຊິແປງຕິເນາະ. ກາບສະບາຍດີ ສະບາຍດີ ແລະ ສະຫວັດດີເນາະ ພີ່ນ້ອງເອີຍ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ທາງໝໍຍາເອງຈະເຂົ້າໄປຢ້ຽມໄປຢາມທາງຄອບຄົວນ້ອງອອນເນາະ ພີ່ນ້ອງເອີຍ ຄືແຕ່ກີ້ແຕ່ກ່ອນພຸ້ນແຫຼະ ພີ່ນ້ອງເອີຍເນາະ ທີ່ມີທາງຜູ້ໃຫຍ່ໃຈດີ ທັງບ່າວຈັນ ແລ້ວກະທັງໝໍຍາວ ແຕ່ກີ້ແຕ່ກ່ອນກະເຄີຍເຂົ້າມາຊ່ວຍເຫຼືອນ້ອງເພິ່ນ ແລ້ວກະໄດ້ເຂົ້າມາຢ້ຽມມາຢາມອັບເດດອາການການເປັນຢູ່ຂອງນ້ອງເພິ່ນເປັນແນວໃດເນາະ. ແລະ ມື້ນີ້ໝໍຍາວຈະເຂົ້າມາຢ້ຽມມາຢາມວ່າຢູ່ດີມີແຮງບໍ່ ແລ້ວກະທີ່ຜົວລາວຖືກຈັບຫັ້ນແຫຼະ ພີ່ນ້ອງເນາະ. ໂອ້ຍ ໃບມະກູດເນາະ ເຈົ້າ ໃບມະກູດ ພີ່ນ້ອງ. ໄປໆ ພີ່ນ້ອງເອີຍ ເທີ ນີ້ແຫຼະ ຖືວ່າເຮືອນຫຼັງນີ້ແໜ້ນໜາດີເນາະ ພີ່ນ້ອງເນາະ. ໂອ້ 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 ບໍ່ໄດ້ມາດົນນານ ພີ່ນ້ອງເອີຍ ວັນເວລາປ່ຽນ ໃຈຄົນກໍປ່ຽນເນາະ. ຖືວ່າດົນນານພໍສົມຄວນ ບໍ່ໄດ້ມາຫານ້ອງເພິ່ນ ພີ່ນ້ອງເອີຍເນາະ. ສະບາຍດີນ້ອງ. ສະບາຍດີ ສະບາຍດີ ຢູ່ດີມີແຮງຢູ່ບໍ່? ໂດຍ. ໂອ້ ເມືອແຕ່ເອົາມົດແດງ ຄືໜ້ອຍດຽວແທ້. ບໍ່ໄດ້ຫຼາຍ ໄດ້ໜ້ອຍ ສອງເທື່ອໄປຫາ ຫາເທື່ອໜຶ່ງຂາຍແລ້ວ. ໂອ້ ຂາຍແລ້ວເທື່ອໜຶ່ງນະ. ໂດຍ ຫາແຕ່ ນ້ອງໄປຫາຢູ່ໃສນະ? ຫາຢູ່ປ່າ. ຫາຢູ່ປ່າ. ໂດຍ. ເອົາຂະໜົມມາຢ້ຽມ. ຂອບໃຈຫຼາຍໆ. ພີ່ນ້ອງເດີ. ໂອ້ ມີໃຜແດ່ ທີມງານເຮົາເຂົ້າມາຢູ່ບໍ່ດຽວນີ້? ທີມງານເຂົ້າມາຫາຢູ່ບໍ່? ເຮັດຊ່ວງນີ້ ມື້ວານນີ້ບ່າວເຄລາ ບ່າວເຜິ້ງເນາະ ວານນີ້. ໂອ້ ໂອ້ ກິນເຂົ້າກິນນ້ຳ ໜຶ້ງເຂົ້າໜຶ້ງນ້ຳແລ້ວນ້ອງ? ຍັງ ຍັງຢູ່ເນາະ. ຈຳອ້າຍໄດ້ຢູ່ບໍ່? ຈຳອ້າຍໄດ້ຢູ່ບໍ່? ໄດ້. ອ້າຍຊື່ຫຍັງ? ບ່າວຍາວ. ໂອ້ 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 ໄດ້ຢູ່ຊັ້ນເນາະ. ອໍ ພີ່ນ້ອງເອີຍ ຈົນແບບວ່າມາວັນນີ້ເຮືອນຊານເນາະ ມື້ນັ້ນກໍບໍ່ໄດ້ຂຶ້ນນຳລາວເລີຍ ພີ່ນ້ອງ ບໍ່ຍາວກໍໄດ້ ພີ່ນ້ອງເອີຍ ມາມື້ນັ້ນກໍບໍ່ໄດ້ຂຶ້ນ ບໍ່ໄດ້ຫຍັງເລີຍ. ຢູ່ດີມີແຮງຢູ່ບໍ່? ຢູ່ດີມີແຮງຢູ່ບໍ່? ໂດຍ ເຮົາບໍ່ໄດ້ຍິນ. ບໍ່ໄດ້ຍິນ ເປັນຈັ່ງໃດຄືບໍ່ໄດ້ຍິນ? ແກ້ມມົດແດງກໍນ້ອຍດຽວ ໄປເອົາຢູ່ໃສນ້ອງ? ໄປເອົາຢູ່ໃສນີ້ນະ? ເອົາຢູ່ປ່າ. ເອົາຢູ່ປ່າໄກບໍ່? ໄກ ໄກຄືໄດ້ໜ້ອຍດຽວແທ້. ໄດ້ ບໍ່ໄດ້ຫຼາຍ ໄດ້ໜ້ອຍດຽວ. ຈັກ ເທື່ອແບບເຮົາໄປ 3 ໂມງແລ້ວ ເຮົາໄປຫານີ້. ຈັກຮັງນີ້ນະ? ເມື່ອກີ້ນີ້. ຈັກຮັງ? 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 ບໍ່ໄດ້ຈັກ ໄດ້ແຕ່ ບໍ່ ອັນ ມັນຈັກຮັງ ອັນນີ້ໜ້ອຍດຽວນີ້ ມີຈັກຮັງ? ມີຈັກຮັງຫັ້ນນະ? ມີສອງ ມີສອງຮັງ ສື່ສານກັນບໍ່ເຂົ້າໃຈ ພີ່ນ້ອງເອີຍ. ໂອ້ ດີລະ ເຮືອນຊານເນາະ ໃຄກວ່າແຕ່ກີ້ແຕ່ກ່ອນຫຼາຍເນາະນ້ອງເນາະ. ຖືວ່າປ່ຽນແປງໄປຫຼາຍ ພີ່ນ້ອງເອີຍເນາະ. ໄດ້ຫຍັງກິນເຂົ້າແລງມື້ແລງນະ? ກິນເຂົ້າປຸ້ນ. ໄຂ່ມົດແດງກໍໄປຂາຍໄວ້ແຫຼະ ກັບອັນນີ້ນະເນາະ. ອັນນັ້ນດຽວນີ້ບໍ່? ໄດ້ເງິນເທົ່າໃດໄປຂາຍນະ? ມື້ເຊົ້ານີ້ເຮົາຂາຍຕອນ 12 ໂມງ ເຮົາໄດ້ 30 ພັນ. ໂອ້ ຂາຍຢູ່ໃສນ້ອງ? ເມື່ອ 1 ໂມງພັກຜ່ອນຊົ່ວໂມງໜຶ່ງ ກໍ 3 ໂມງກໍໄປຕໍ່ອີກ ໄປຫາໄດ້ສ່ຳນີ້ກໍເມືອ ຢ້ານຄ່ຳ. ລູກຢູ່ນຳໃຜ? ລູກເຮົາເອງ. ອັນເຈົ້າໄປຫາໄຂ່ມົດແດງກະຢູ່ກັນບໍ່? ເອົາໄປໄດ້ບໍ່? ຢູ່ເຮືອນ. ເອົາຢູ່ເຮືອນໄວ້ເນາະ. ໂອ້ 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 ດຽວນີ້ເຮືອນຊານເຈົ້ານີ້ນອນນຳກັນຈັກຄົນນີ້? ນອນຫ້າຄົນກັບແມ່ລູກ. ນອນນຳກັນຫ້າຄົນແມ່ລູກ. ຈັ່ງໃດທາງພໍ່ເຂົາເດ້ ມື້ໃດຊິໄດ້ອອກມາ? ພໍ່ເດັກນ້ອຍນະ. ຍັງບໍ່ໄດ້ອອກມາ. ມື້ໃດ? ເພິ່ນຕັດສິນແລ້ວບໍ່? ໂດຍ ຍັງ ຮອດເດືອນ 3 ກະປີໜຶ່ງແລ້ວ. ເພິ່ນຕັດສິນວ່າໃຫ້ອອກມາມື້ໃດນ້ອງ? ຍັງ 2 ປີ. ຍັງອີກ 2 ປີເພິ່ນໃຫ້ຕັດສິນອອກເນາະ. ອໍ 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 ເອົາ ໄປຮ່ຳໄປຮຽນເນາະ. ເພາະມັນຖືກຜົວຕີຫຼາຍບໍ່ຕະກີ້ ຫູຄືອື້ເລີຍ. ໂດຍ. ເວົ້າຈົນບໍ່ໄດ້ຍິນພີ່ນ້ອງເອີຍ ນ້ອງເພິ່ນກໍໄດ້. ຜົວຕີແຕ່ເກົ່ານີ້. ຕີແຮງ ຕີຫຼາຍແດ່. ຫູກໍເລີຍອື້ເລີຍ. ໂດຍ ຄັນເຂົາເວົ້າຄ່ອຍເຮົາໄດ້ຍິນ. ຕີແຮງ. ຄຳເວົ້າຄ່ອຍໆນີ້ບໍ່ໄດ້ຍິນເລີຍ. ເພິ່ນຕີຕະກີ້ເລີຍພີ່ນ້ອງ ຫູລາວອື້ເລີຍເນາະ. ເອົາ ຖືວ່າຢ່າແຫຼະ ເຮືອນຊານເຮົາກໍຢູ່ ອັນ ກັບລູກກັບເຕົ້າໄປເນາະ. ໂດຍ ເຈົ້າກໍໄປຢ້ຽມໄປຢາມຜົວຢູ່ບໍ່? ໄປຢ້ຽມແລ້ວເທື່ອນີ້. ໄປຢ້ຽມແລ້ວເທື່ອໜຶ່ງເນາະ. ໂອ້ ໄປຕອນກັບເຂົາວັດຈັນບໍ່? ບໍ່ ເຮົາໄປ ຂໍໄປລົດເອື້ອຍວັດ ໄດ້ເມຍວັດ. ແມ່ບິມ. ເຮົາຂໍໄປນຳລາວ ລາວໄປໃສ່ແຂ້ວເດ້ ໃສ່ແຂ້ວນັ້ນ. ແຂ້ວລາວເປັນຫຍັງ? ລາວຢາກໃສ່ແຂ້ວ ລາວເຮັດນັ້ນເດ້ ລາວເຮັດແຂ້ວ. ແຂ້ວລາວເປັນຫຍັງ? ລາວບໍ່ໄດ້ເປັນຫຍັງ ລາວປ່ຽນເດ້ ປ່ຽນໃໝ່ເດ້. ໂອ້ ປ່ຽນແຂ້ວໃໝ່. ໂອ້ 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 ກໍເຮົາແບບ ເຮົາຢາກຄິດຮອດຜົວ ກໍເຮົາຂໍເອື້ອຍ ເຮົາຂໍໄປນຳລົດເຈົ້າ. ຢາກໄປຢ້ຽມຢາມຜົວ. ຄິດຮອດຢູ່ເນາະເຈົ້າກໍເນາະ. ໂດຍ ຍັງຄິດຮອດ. ຍັງຄິດຮອດເຖິງຢູ່ ເຖິງເພິ່ນຊິຕົບຕີໆກໍຢ່າມັນເນາະ ທີ່ຜ່ານມາແຫຼະ ເພິ່ນກັບອອກມາກໍຄືຊິປ່ຽນຊິແປງຕິເນາະ. ອັນຜົວເຮົາກັບມາກະລະເວົ້າຍັງຢ້ານເປັນຄືເກົ່າອີກ. ແບບເຮົາຢູ່ຜູ້ດຽວນີ້ກະເຮົາອົດເອົາ ເຮົາຖ້າ. ຖ້າຜົວອອກມາກະເປັນດີກະເຮົາດີໃຈແຮງ ຫຼືຜົວເປັນບໍ່ດີກະຕາມໃຈຜົວ. ເພາະວ່າຄືລາວນີ້ ຄືນ້ອງນີ້ຄິດຮອດຢູ່ ຄິດຮອດຜົວເນາະ ຢາກໃຫ້ມາຢູ່ເນາະ ແຕ່ວ່າມາແລ້ວຢ້ານເປັນຄືເກົ່າ ພີ່ນ້ອງເອີຍເນາະ. ໂດຍ ເຮົາຢາກໃຫ້ຜົວຢູ່ກະ ຍັງເປັນຄືເກົ່າ. ທຸກແບບໃຫ້ຜົວຢູ່ກະທຸກໃຈເຮົາ ໃຫ້ຜົວອອກກະທຸກເຮົານີ້ແຫຼະ. ໃຫ້ຜົວອອກກະຜົວເປັນຄືເກົ່າ ຕົບຕີຄືເກົ່າ ກະລຳບາກເຮົານີ້ເອງ. ເວົ້າງ່າຍຄືຜົວມານັ້ນ ລາວຊິທຸກໃຈກວ່າເກົ່າ ພີ່ນ້ອງເອີຍ ໂດຍ ເນາະ. ແຕ່ວ່າ ແຕ່ຖ້າຜົວຢູ່ພຸ້ນນະກໍທຸກແຕ່ກາຍເນາະ. ໂດຍ ອັນນີ້ທຸກກາຍ ອັນນີ້ທຸກກາຍ ພີ່ນ້ອງເອີຍ ແຕ່ບັດຜົວມານີ້ຊິທຸກໃຈກວ່ານີ້. ໂດຍ ນ້ອງເອີຍ ກະບະກະເບາະລາວເນາະ. ຢ່າແຫຼະເນາະ ອົດເອົາຫັ້ນແຫຼະເນາະ. ໂດຍ ຍັງໃຄຢູ່ເຮືອນຊານກະມີໝ່ອງຢູ່ໝ່ອງຊົນໝ່ອງເຊົາຢູ່ເດ້ເນາະ. ໂດຍ ພໍ່ແມ່ບໍ່ໄດ້ມາຢ້ຽມມາຢາມບໍ່? ພໍ່ແມ່ເຮົານີ້ ໂດຍ ບໍ່ມີພໍ່ແມ່ ຕາຍໝົດ ເບິດລະບໍ່? ໂດຍ ອໍ ຍັງເອື້ອຍອ້າຍກັບແບບນ້ອງແມ່ເດ້. ນ້ອງແມ່ກັບນ້ອງພໍ່ນັ້ນ ຍັງພີ່ນ້ອງແມ່ທັງພໍ່ນັ້ນ. ແລ້ວເພິ່ນມາຢ້ຽມມາຢາມຢູ່ລະຫວາ ມາຢູ່ບໍ່? ລາວຄາວຽກ ລາວບໍ່ໄດ້ໄປ. ອໍ ແບບເຮົາບໍ່ໄດ້ເຈັບໄດ້ໄຂ້ເດ້ ຄັນເຮົາເຈັບເປັນໄຂ້ ລາວມາຢ້ຽມ. ນີ້ເຮົາແບບເຮົາຢູ່ຜູ້ດຽວສະບາຍແລ້ວ ເອື້ອຍອ້າຍເຮົາກໍດີໃຈນຳເຮົາ ຄືແຕ່ເກົ່ານີ້ເຮົາທຸກແຮງ ເຮົາໄປປົບເຮືອນເອື້ອຍອ້າຍເຮົາ ເອື້ອຍອ້າຍເຮົາກໍໄຫ້ນຳເຮົາ. ເຫັນເຮົາທຸກແຮງ. ດຽວນີ້ເອື້ອຍອ້າຍເຮົາສະບາຍນຳເຮົາແດ່ໜ້ອຍໜຶ່ງ. ຄືເຫັນເຈົ້າພໍມີຢູ່ມີກິນແດ່ແລ້ວເນາະ. ໂດຍ ເອື້ອຍອ້າຍກໍໃຄແດ່ແລ້ວ ພີ່ນ້ອງເອີຍ. ອັນແຫຼະ ສູ້ເອົາແຫຼະ ເພື່ອລູກເພື່ອເຕົ້າ ເພື່ອລູກໃຫຍ່ເດີ. ໂດຍ ນ້ອງເຮັດຈັ່ງໃດກະຍັງໄຄກວ່າແຕ່ກີ້ຢູ່ກ່ອນຢູ່ດອກ ພີ່ນ້ອງເນາະ. ໂດຍ ຢູ່ເຮືອນຫຼັງຮ້າງ ບ່າວຍາວກໍບໍ່ໄດ້ມາຫານ້ອງເພິ່ນກໍດົນເຕີບເນາະ ພີ່ນ້ອງເນາະ. ກໍຄືວ່າເປັນທາງບ່າວຈັນເນາະ ທີ່ ໂດຍ ປຸກສ້າງເຮືອນຊານໃຫ້ເນາະ. ມາຫາຢູ່. ແບບລາວກໍຄາວຽກເດ້. ມີເປັນທັງບ່າວຈັນ ພີ່ນ້ອງເອີຍ ທີ່ ໂດຍ ເປັນຄົນປຸກສ້າງເຮືອນຊານຫຼັງນີ້ຂຶ້ນມາເນາະ ກັບທີມງານນີ້ ຄືບ່າວຍາວແຕ່ກີ້ແຕ່ກ່ອນກະເຄີຍມາມອບເຄື່ອງມອບຂອງໃຫ້ລາວຢູ່ ພີ່ນ້ອງເອີຍເນາະ ໄດ້ຢູ່ໄດ້ກິນໄດ້ໃຫ້ຕະຫຼອດ ຢ້ຽມຢາມຕະຫຼອດເນາະ ແຕ່ພຸ້ນແຫຼະ ແຕ່ຜົວລາວບໍ່ທັນເຂົ້າຄຸກພຸ້ນແຫຼະເນາະ. ໂດຍ. ຈັກປີແລ້ວເພິ່ນເຂົ້ານີ້ ຮອດແລ້ວບໍ່ປີ? ຮອດເດືອນ 3 ຮອດແລ້ວ ໝົດເດືອນນີ້ຮອດເດືອນ 2 ແລ້ວ. ທັນໄດ້ຮອດປີຊະເນາະ. ໂດຍ. ຈ້າ ຈ້າ ຮອດປີໜຶ່ງກະຍັງຖ້າ 2 ປີ 3 ປີແລ້ວລາວເວົ້າໃສ່ເຮົາເດ້. ໂອເຄ ໂອເຄຊະເນາະ. ມີແຕ່ນັ້ນແຫຼະຊະນ້ອງເດີ. ໂດຍ. ອ້າຍອອກໄປປ່າກ່ອນເນາະ. ໂດຍ. ອ້າຍຂະໜົມມາຢ້ຽມມາຢາມຊື່ໆ ຊິໄປ. ໂດຍ ເຮົາຂອບໃຈ ຂອບຄຸນຂອບບຸນອ້າຍຫຼາຍໆ ເດີ. ໂດຍ ນ້ອງ ໂດຍ ໂດຍ ສູ້ໆຫັ້ນແຫຼະເນາະ. ໃຫ້ອ້າຍຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນ ໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສ ມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ. ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈເດີ ທັງໝົດຄອບຄົວອ້າຍ ຂໍໃຫ້ເທວະດາຮັກແພງຫຼາຍເດີ ແລະ ທັງຂອບຄຸນຂອບບຸນທັງທີມງານອ້າຍໝົດທຸກຄູ່ທຸກຄົນ ແລະ ທັງໝົດ FC ທຸກຄູ່ທຸກຄົນ ທັງແມ່ແກ້ວກັບເອື້ອຍເຈນຫຼາຍໆເດີ ແລະ ທັງພະອາຈານນຳ ແລະ ທັງໝົດ FC ທຸກຄູ່ທຸກຄົນ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ສາທຸ ສາທຸ. ໄປຊະ ອ້າຍເອົາຂະໜົມມາຕ້ອນຊື່ ໂດຍ ອາດຈະໄປປະກ່ອນ. ໃຊ່ເຮືອນນ້ອງອາຈຽງຢູ່ໃສ? ພຸ້ນເນາະ. ເຈົ້າ ພີ່ນ້ອງເອີຍເນາະ ເຮັດເຮືອນຫຼັງບັກໃຫຍ່ ບັດທັງຜູ້ຜົວບັດບໍ່ໄດ້ຢູ່ນຳເນາະ. ນີ້ແຫຼະ ເຮືອນຊານລາວກະເນາະ ມີຫັດເຮັດເບິ່ງພຸ້ນໃດ໋ ພີ່ນ້ອງເອີຍ ນ້ອງອອນກະເນາະ. ໄປ ດຽວບ່າວຍາວໄປຢ້ຽມໄປຢາມທາງນ້ອງອາຈຽງກ່ອນ ຈັກເລັກຈັກໜ້ອຍແລ້ວຊິໄປ ພີ່ນ້ອງເອີຍເນາະ. ກະບໍ່ເຄີຍຈັກເທື່ອ ພີ່ນ້ອງເອີຍ ນ້ອງອາຈຽງນີ້ ຍັງບໍ່ເຄີຍຖ່າຍທຳນ້ອງເພິ່ນຈັກເທື່ອເນາະ. ນ້ອງອາຈຽງ ນ້ອງອາຈຽງ ເຫັນແຕ່ບໍ່ສຽງເນາະ ຢູ່ນີ້ ແຕ່ວ່າຢູ່ໃນພີ່ນ້ອງເນາະ. ໂອ້ ໃນພີ້ ຢູ່ໃນພີ້. ເຂົ້າຢູ່ໃນພີ້. ໂອ້ ຫາງໝູແດງຄັກແທ້. ບໍ່ມີໄຂ່. ໂອ້ ຢູ່ໃນພີ້ ລົດເຂົ້າມາບໍ່ໄດ້ເນາະ. ໝາກມົດໄຜນີ້ເນາະ. ໝາກມົດໄຜ? ກິນ ຮະ? ກິນໄດ້ບໍ່? ສຸກກໍໄດ້ເຮີ້ຍ ແຫຼ້ແລ້ວນະ. ສຸກແລ້ວ. ຮະ? ເອົານີ້ນະ ໝາຂ້ອຍຈັບກິນນີ້ສຸກກໍໄດ້. ໝາກແຫຼ້ນະ ບໍ່ກ້າປິດ ເອົາຢ້ານເພິ່ນໄລ່. ສະບາຍດີ ສະບາຍດີນ້ອງ ສະບາຍດີ ສະບາຍດີ. ໂອ້ ນີ້ບໍ່ເຮືອນອາຈຽງນະ ໃຫຍ່ດີເນາະ. ອໍ ດຽວເບິ່ງ ດຽວເບິ່ງອັນທາງນອກຄືນ້ອຍໜຶ່ງ ພີ່ນ້ອງເອີຍເນາະ. ຄັກໆໆ ກຳລັງລ້າງຖ້ວຍລ້າງບ່ວງເນາະ. ຄັ້ງແລກເລີຍມານີ້ ພີ່ນ້ອງເອີຍເນາະ. ບໍ່ ລ້າງຖ້ວຍລ້າງບ່ວງ. ນ້ຳນີ້ແຮງເນາະ ນ້ຳເນາະ. ໂດຍ ແຮງ. ໂອ້ ນ້ຳນີ້ນ້ຳມາແຕ່ໃສນ້ອງ? ນ້ຳປະປາ. ນ້ຳປະປາເນາະ. ພີ່ນ້ອງເອີຍເນາະ. ອັນນີ້ບໍ່ໝ່ອງຈະຢູ່ຕະກີ້ນະ? ໂດຍ. ຕອນນີ້ນີ້ເຮັດເກັບຫຍັງ? ຕອນນີ້ເກັບຫຍັງໄວ້? ເຮັດຫ້ອງຄົວ. ເຮັດຫ້ອງຄົວ. ໂດຍ. ໝ່ອງຫຼັບໝ່ອງນອນໝ່ອງຢູ່ລາວກໍຄືຫຼັງນີ້ ພີ່ນ້ອງເອີຍເນາະ. ແຕ່ກີ້ແຕ່ກ່ອນ ວັນນີ້ມີທັງຜູ້ໃຫຍ່ເພິ່ນຊ່ອຍເນາະ. ໂດຍ. ເຮັດເຮືອນຊານຫຼັງນີ້. ດິນນີ້ຊື້ບໍ່ດິນນີ້? ດິນນີ້ກໍຊື້ ອັນນີ້ກໍຜູ້ໃຫຍ່ເຮັດນີ້. ຕອນເຮືອນເຮົາຢູ່ຕອນນັ້ນກະຕູບຢູ່ພຸ້ນ. ກະຕູບຢູ່ພຸ້ນ. ເອົາ ລ້າງຖ້ວຍລ້າງຊາມ ສັນໄດກໍບໍ່ມີ. ໂດຍ. ມີສັນໄດບໍ່? ສະບາຍດີເຈືອງ. ນີ້ບໍ່ເຈືອງ? ເຈືອງນະ. ເຈືອງນີ້ເປັນໃຜ? ເຈືອງຄືໃຜ? ສະບາຍດີ. ໂອ້ ຊົງຜົມແມ ສະເພາະຊົງຜົມກໍກິນຂາດແລ້ວເນາະ. ໂອ້ ພີ່ນ້ອງເອີຍ ມາແຕ່ໃສກີ້ນີ້ນະ? ມາເມືອແຕ່ສົ່ງນາງ. ມາເມືອແຕ່ສົ່ງນາງ. ໂດຍ. ສົ່ງນາງຫຍັງ? ສົ່ງເຈົ້າສາວ. ຜູກແຂນແຕ່ງງານບໍ່? ໂດຍ. ໄປບ້ານໃດນະ? ບ້ານອາໄລນ້ອຍ. ຢູ່ນຳກັນສາມຄົນພໍ່ລູກບໍ່ນີ້ນະ? ແມ່ນ. ອໍ ຢູ່ເຮືອນຫຼັງໃຫຍ່ດີເນາະ ຕັ້ງເສົາດິນເລີຍເນາະ. ໂດຍ. ໂອ້ 54 ເລີຍ. ໂອ້ ຄັກອີ່ຫຼີເຮືອນຫຼັງນີ້ ແໜ້ນໜາເດ້ນີ້ ຕັ້ງເປັນເສົາດິນຄັກເລີຍເນາະ ເພາະວ່າເສົາໄມ້ກັບເສົາດິນມັນກະລື່ນໆກັນນິດດຽວ ພີ່ນ້ອງເນາະ. ພາກັນກິນເຂົ້າແລງກັບຫຍັງຊັ້ນມື້ແລງນີ້? ຈັກແຫຼະ. ຈັກແຫຼະ. ເອົ້າ ໄປງານດອງບໍ່ໄດ້ຫໍ່ບໍ່? ບໍ່. ບໍ່ໄດ້ຫໍ່ເພິ່ນມາກິນບໍ່? ໂດຍ. ເພິ່ນຊິຫໍ່ແທ້ເນາະ. ໂດຍ. ອັນນີ້ກະລາດພື້ນເທພື້ນຢ່າງດີເລີຍເນາະ. ຫ້ອງນ້ຳຫ້ອງໃນມີຢ່າງດີເລີຍ. ໂດຍ. ໂອ້ ນີ້ເດ້ຫ້ອງນ້ຳກັບພີ່ນ້ອງເອີຍເນາະ. ຟືນໄຟເດ້ນ້ອງບໍ່ມີ? ໂດຍ ໄຟຍັງບໍ່ມີ. ໂອ້ ຕອນນີ້ລະໄຟນະບໍ່ທັນມີບໍ່? ໂດຍ. ເຮັດແນວໃດຊະ? ຈັກ ບ່າວຈັນຍັງບໍ່ນັ້ນ. ເອົາ ມີງົບລະບໍ່? ໂດຍ. ງົບໄຟອະ ໄຟນະ ເອົາມີບໍ່? ມາລະບໍ່? ໂດຍ ມີທາງບ່າວຈັນ. ບໍ່ໄດ້ແຈ້ງ. ໂອ້ ມູນຄ່າເບິດຫຼາຍເຕີບເດ້ເຮືອນຫຼັງນີ້ເນາະ. ໂດຍ. ບໍ່ແມ່ນນ້ອຍໆເດ້ນີ້. ແຕ່ວ່າຄັນໄດນີ້ເພິ່ນເຮັດຢູ່ພີ້ ເພິ່ນຢາກເຮັດຊັນເນາະ ແຕ່ລະຫຼັງນີ້ ເຮັດຊັນເປັນຕາຢ້ານຕົກນະ. ງາມໆໆ ອໍລຶ ອໍລຶເນາະ ແໜ້ນໜາເດ້ເຮືອນຫຼັງນີ້ ເສົາດິນຄັກເລີຍ. ມີລູກຄົນດຽວບໍ່ເຈົ້າກະ? ໂດຍ. ຜູ້ຍິງ? ຜູ້ຊາຍ. ຜູ້ຊາຍ. ທ່ານທີມງານເຂົ້າມາທວນໆຢູ່ ບໍ່ໄດ້ມາພີ່ນ້ອງເອີຍ. ແລະ ອັນນັ້ນເດ້ນ້ອງ ປາກ້ວຍປາຫຍັງນີ້ເປັນຂອງໃຜນີ້? ສວນກ້ວຍນີ້ ຂອງເຈົ້າເອງບໍ່? ສວນກ້ວຍນີ້. ກ້ວຍເຂົາ. ກ້ວຍເຂົາບໍ່? ໂດຍ. ຊື້ທີ່ຊື້ທາງຢູ່ນີ້ເທົ່າໃດ? 22 ລ້ານ. ອັນທີ່ນີ້ນະ? ໂດຍ. ອໍ ໜັກຄືກັນເດ້ເນາະ ໜັກເຕີບຢູ່ພີ່ນ້ອງ ຢູ່ໃນພີ້ເດ້ນີ້. ໂດຍ. ໄປໆ ຊະພີ່ນ້ອງເອີຍເນາະ. ເອົາ ມາຢ້ຽມມາຢາມນ້ອງເພິ່ນຄັ້ງແລກພີ່ນ້ອງເອີຍເນາະ ກະ ໂດຍ ມາເຫັນຄັ້ງແລກ ກະເຫັນຢູ່ຕອນຢູ່ໄປ ມື້ໄປວັດເນາະ. ໂດຍ. ໄປຈັບກ້ອງໃຫ້ທາງບ່າວຊຽງຢູ່ພີ່ນ້ອງເອີຍເນາະ. ມີແຕ່ວ່າຕອນນີ້ເຫຼືອແຕ່ໄຟຟ້າເນາະ. ໂດຍ. ທີ່ຈຳເປັນ ທີ່ຍັງບໍ່ໄດ້ເຂົ້າແລ້ວສົມບູນເນາະ. ໂດຍ. ເອົາເຂົ້າເທົ່າໃດໄຟຟ້າ? ເຂົາວ່າ 8 ລ້ານ 5. ທຳມະດາຢູ່ຊັ້ນເນາະ. ໂດຍ. ເພາະວ່າມັນຢູ່ໄກເດ້ ໄກເຕີບພີ່ນ້ອງເອີຍເນາະ. ໄປໆ ຊະ ມີແຕ່ແນວນັ້ນແຫຼະ ອ້າຍຊິອອກໄປປະກ່ອນເດີ. ໂດຍ. ມາຢ້ຽມມາຢາມຊື່ເນາະ. ບໍ່ ຂ້ອຍໃຫຍ່ແລ້ວ ຂ້ອຍບໍ່ກິນ. ກິນໂລດເຈົ້ານະ ຂ້ອຍບໍ່ກິນ. ກິນເລີຍ ກິນເລີຍ ບໍ່ກິນ ບໍ່ຢາກ. ເມຍນະເປັນຄົນບ້ານໃດເມຍນະ? ບ້ານປະໄລ. ບ້ານປະໄລ. ໂດຍ. ເຈົ້າເປັນຫຍັງກັບນ້ອງສອນ? ນ້ອງສອນເປັນອ້າຍນ້ອງກັນບໍ່? ບໍ່ ເປັນໝູ່ກັນ. ເປັນໝູ່ບໍ່? ໂດຍ. ບໍ່ແມ່ນອ້າຍນ້ອງເນາະ. ໂດຍ. ຄືຈະຄ້າຍໆຄືກັນຢູ່ຊັ້ນເນາະ. ໂດຍ. ເປັນໝູ່ຄູ່ກັນເນາະ. ເທີ ໄປອັນເປີດຫຼັງຄາມາໃໝ່ບໍ່? ເປີດຫຼັງຄາມາໃໝ່ບໍ່? ແຕ່ວານນີ້. ປາໂຕ ຊົງຜົມກໍກິນຂາດແຫຼະພີ່ນ້ອງເອີຍເນາະ. ໂດຍ. ໄປຊັ້ນນັ້ນເດີ. ໂດຍ. ອອກປະກ່ອນ ຢູ່ດີມີແຮງ. ໄປແລ້ວນ້ອງເດີ. ຢູ່ດີມີແຮງ ຢູ່ດີມີແຮງ ສະບາຍດີ ສະບາຍດີ. ໂອເຄ ຄັກແຕ່ນ້ຳເດ້ພີ່ນ້ອງ ໄຫຼຄັກໆ ອາດ ໄຫຼແຮງອີ່ຫຼີເນາະ. ຂຸມລະເບີດເດ້ຕະກີ້ເນາະ ແມ່ນບໍ່? ຂຸມລະເບີດຕະກີ້ເດ້ພີ່ນ້ອງເອີຍ ທີ່ເພິ່ນໂຍນຖິ້ມລົງມານະ ຕຶ້ມນະ. ທີ່ໝ່ອງໃດມັນເປັນຂຸມເປັນຫຍັງນີ້ແມ່ນເບິດນະ ຂຸມລະເບີດນະພີ່ນ້ອງເອີຍ. ເອົາ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆເນາະພີ່ນ້ອງເນາະ. ໂຊກໝານລ່ຳລວຍເບິດຄູ່ສູ່ຄົນເດີພີ່ນ້ອງເອີຍ. ລາພີ່ລານ້ອງພຽງສ່ຳນີ້ເນາະ.